ໄປເຊີເລີນີ້ນະ ເມືອທາງແດງ ເມືອບ້ານນອກພຸ້ນ. ນີ້ແຫຼະບັນຍາກາດຊາວຜູ້ໄທ ບ້ານຜາຄາດ ເມືອງໄຊບົວທອງ ແຂວງຄຳມ່ວນ ພີ່ນ້ອງເຮົາກໍໄດ້ມາສຳຜັດຕົວຈິງ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ບ່າວວົງກໍຢູ່ທີ່ບ້ານຜາຄາດ ເມືອງໄຊບົວທອງ ແຂວງຄຳມ່ວນ ທຸກຄົນເນາະ. ນຳພາພີ່ນ້ອງມາທ່ຽວຊົມບັນຍາກາດ ແລະກໍວິຖີຊາວບ້ານ. ໝູ່ບ້ານເຂດນີ້ເປັນໝູ່ບ້ານຜູ້ໄທ ພີ່ນ້ອງ ຊົນເຜົ່າຜູ້ໄທນະ. ແຖວນີ້ກໍເປັນຄຸ້ມໝູ່ບ້ານຜາຄາດເນາະ. ຂ້າງທາງທິດເໜືອນີ້ກໍຈະມີພູເຂົາອ້ອມລ້ອມທຸກຄົນ. ເຂົາເຈົ້າຍ້າຍອອກມາແຕ່ບ້ານໃນພຸ້ນນະເນາະ. ບັນຍາກາດເປັນທາງແດງທຳມະດາໃຫຍ່ນະ ມາແຕ່ເມືອງ ຂ້າງນີ້ຈະເປັນມາແຕ່ເມືອງໄຊບົວທອງທຸກຄົນ. ກໍບໍ່ຮູ້ວ່າຈັກກິໂລນະ ເຮົາບໍ່ເຄີຍໄປຈັກເທື່ອເນາະ. ທາງນີ້ເຮົາມາແຕ່ທາງພຸ້ນແຫຼະ ທາງບ້ານນາໂມ ນ້ຳກະປໍ ຕໍ່ມາ ບ້ານນີ້ຍັງ ເຂົາເຈົ້າຍັງລ້ຽງຄວາຍ. ມື້ນີ້ກໍໂຊກດີຝົນບໍ່ຕົກ ປະມານທິດໜຶ່ງນະ ເຮັດໃຫ້ທາງແຫ້ງ ເຮົາກໍໄດ້ໂອກາດມາ. ມື້ນີ້ເຮົາຊິເດີນທາງເຂົ້າໝູ່ບ້ານໃນພຸ້ນ ກໍບໍ່ຮູ້ວ່າມີຈັກຫຼັງຄາ ເພິ່ງມາຄັ້ງທຳອິດຄັ້ງແລກທຸກຄົນເນາະ. ຈະອ້ອມລ້ອມດ້ວຍຜາ ທີ່ເຮົາແນມເຫັນໄກໆນີ້ເນາະ. ນີ້ ເຂົາເຈົ້າລ້ຽງງົວລ້ຽງຄວາຍ ໄລ່ທຳມະດາເດ້ ທຳມະຊາດພີ່ນ້ອງເອີຍ. ໂອ້ ປ່ອຍງົວປ່ອຍຄວາຍເນາະ. ມີແນວຕື່ນຕາຕື່ນໃຈແນວໃດ ຫຼືວ່າເປັນແນວໃດເນາະ ເຮົາເຂົ້າໄປເບິ່ງນຳກັນພີ່ນ້ອງເນາະ. ມາແຂວງຄຳມ່ວນເຮົາສຸດຍອດໃນບັນຍາກາດ ວິວທຳມະຊາດງາມຫຼາຍ ພູຜາປ່າດົງຍັງອຸດົມສົມບູນທຸກຄົນ. ດຽວເຮົາໄປກັນເລີຍເນາະ ໄປກັບທີມງານຄືເກົ່າ ບ່າວດວງບ້ານນາເນາະ. ມາແວ່ອັນຊື້ນ້ຳຊື້ໃນໃນຮ້ານທາງແວ່ສີ່ແຍກນີ້ພີ່ນ້ອງ ເມື່ອຍເນາະ ເຮົາເດີນທາງມາໄກນະ. ລະຫວ່າງການເດີນທາງ ທາງເຂົ້າບ້ານຜາຄາດເນາະທຸກຄົນ. ໂອ້ ຊ້ອນແຕ່ພູເຂົາ ພູຜາ ປ່າດົງ ປ່າໄມ້ ທຳມະຊາດສວຍສົດງົດງາມ. ນ້ຳຖ້ວມມັນກໍລົງນີ້ ພອດມັນທຸກຄົນເດີ. ແຖວນີ້ກໍນ້ຳຖ້ວມນ້ຳຫຼາດເນາະ ເຮັດໃຫ້ອັນເຂົາເຈົ້າກໍໄດ້ຢຸດໂຈະການເຮັດໄຮ່ນານີ້. ນີ້ ທາງນີ້ຍັງໄຖຄາດແຊວໆຢູ່ທຸກຄົນເລີຍເນາະ. ໄປພຸ້ນລະພຸ້ນ ໄຖນາ. ໂອ້ ເຕີ ຕາເວັນພີ່ນ້ອງ ຕາເວັນພໍດີຂຶ້ນພໍດີເລີຍ ກຳລັງຊິຕົກພໍດີເນາະ ຕາເວັນເນາະ. ໂອ້ ພາບທຳມະຊາດທີ່ສວຍງາມ ສຸດປະທັບໃຈຫຼາຍ. ນີ້ແຫຼະ ເຮົາພາພີ່ນ້ອງມາຕິດຕາມຮັບຊົມພີ່ນ້ອງ ເພື່ອທີ່ຢູ່ພາຍໃນ ແລະ ຕ່າງປະເທດເນາະ ມາຊົມທຳມະຊາດບັນຍາກາດທາງເຂົ້າບ້ານຜາຄາດນຳກັນພີ່ນ້ອງ. ສຸດຍອດເລີຍ ສູດອາກາດບໍລິສຸດ. ໂອ້ຍ ສຸດທີ່ປະທັບໃຈນະທຸກຄົນນະ. ລູກຊາຍຈະໄຖໄຮ່ໄຖນານີ້ທຸກຄົນເອີຍ. ຜູ້ພໍ່ຜູ້ຄາດນະ ໝູ່ບ້ານນີ້ເຂົາເຈົ້າຈະເລັ່ງເຮັດຂອງຕົວເອງໃຫ້ມັນແລ້ວໄວໆ ເພາະວ່າຮອດຕົກຕອນແລງມາ 6-7 ໂມງແລງນີ້ ເຂົາເຈົ້າຈະໄປດຳຮັບຈ້າງທຸກຄົນເນາະ ແຕ່ 7 ໂມງຫາ 11 12 ໂມງກາງຄືນ 150,000 ກີບນະທຸກຄົນນະ. ເຂົາຮັບຈ້າງກາງເວັນເຮັດຂອງຕົວເອງເນາະ ໄປເຮັດຮັບຈ້າງຜູ້ມີເງິນມີຄຳ. ອໍ ເຂົ້າມາແລ້ວພີ່ນ້ອງ ຊ່ຳເຂົ້າໄປແລ້ວຈະເປັນໂລກອີກໂລກໜຶ່ງນະ. ນີ້ເປັນຜາຫາດເນາະ ນີ້ມັນເປັນຜາພີ່ນ້ອງເອີຍ. ນີ້ ໂອ້ຍ ສູງຄັກທຸກຄົນ. ນີ້ແຫຼະທຳມະຊາດທີ່ສວຍສົດງົດງາມ ເຮົາໄດ້ມາເຫັນ ເຮົາໄດ້ມາສຳຜັດທີ່ບ້ານຜາຄາດ ເມືອງໄຊບົວທອງ ແຂວງຄຳມ່ວນທຸກຄົນ. ຈອນແຕ່ທຳມະຊາດບັນຍາກາດມາແລ້ວ ໂອ້ຍ ສຸດທີ່ປະທັບໃຈນະ. ຂ້າພະເຈົ້າໄດ້ມາເຫັນແລ້ວກັບຕາແລ້ວທຸກຄົນເອີຍ. ສຸດຍອດອີ່ຫຼີບ້ານນີ້ ທຳມະຊາດສວຍງາມເນາະ. ປະມານ 200 ປາຍແມັດທຸກຄົນເອີຍເນາະ ຄິດວ່າໄດ໋. ຊາວບ້ານຜູ້ໄທເຂດນີ້ອາຍຸຮອດ 13 14 ປີແລ້ວ ເດັກນ້ອຍ 12 13 ປີນີ້ ເຂົາເຈົ້າຈະເລີ່ມສອນໃຫ້ໄຖໄຮ່ໄຖນາພີ່ນ້ອງ ເປັນແລ້ວນະ ຊ່ອຍເຫື່ອຊ່ອຍແຮງພໍ່ແມ່ໄດ້ແລ້ວທຸກຄົນເອີຍ. ລົດໄຖນາສະຫຍາມຄູໂບຕ້າເນາະ ລຸຍເປັນລຸຍທຸກຄົນ. ນີ້ແຫຼະຄືພາບບັນຍາກາດໃນຊົນນະບົດ ສຸດຍອດເລີຍ ຊົນເຜົ່າຜູ້ໄທເຂດນີ້. ເຮົາມາຮອດແລ້ວນະທຸກຄົນນະເນາະ ບ້ານຜາຄາດ ເມືອງໄຊບົວທອງ ແຂວງຄຳມ່ວນ. ເຮົາມາແລ້ວຈະງຽບສະຫງົບ ເນື່ອງຈາກເຂົາຢູ່ໄຮ່ຢູ່ນາທຸກຄົນ. ເປັນໝູ່ບ້ານທີ່ມີເຮືອນກໍ່ເດ້ ເຂົ້າມາພີ້ ຄືວ່າລະຊົນເຜົ່າຜູ້ໄທ ຈະເປັນບ້ານໃຫຍ່ 80 ຫຼັງຄາທຸກຄົນ ປະມານນັ້ນເນາະ. ຈອນແຕ່ວິວທຳມະຊາດນະ ອັນນະທຸກຄົນ ນີ້ ທຸກຄົນເອີຍ ເຮົາແນມເບິ່ງນະ ຈະເປັນໄມ້ຂະຍຸງ ໄມ້ປະເດາະປະດົງທັງໝົດນະ ຢູ່ນະ. ໂອ້ ສຸດຍອດອະລັງການພີ່ນ້ອງ ເຈົ້າມີເຮົາໄມ້ດູ່ຫຼາຍພຸ້ນບໍ່ຈັກເນາະ. ນີ້ລະບັນຍາກາດໝູ່ບ້ານໃນຊົນນະບົດ ງຽບສະຫງົບ. ເຂົ້າມາຮອດພີ້ແລ້ວແບບຢູ່ໃນໂລກໜຶ່ງທຸກຄົນເອີຍເນາະ ແບບຢູ່ໃນໂລກໜຶ່ງຕ່າງຫາກອີກນະທຸກຄົນນະ. ເພາະວ່າມັນມີຜາທຳມະຊາດທີ່ສວຍງາມ. ເຮົາມານີ້ເຮົາຈະເຫັນໝູແມບບັກໃຫຍ່ທຸກຄົນ ກາງທາງເລີຍນະ. ນີ້ແຫຼະທຳມະຊາດເນາະ ຈະເຫັນງົວ ແບ້ ໝູ ແບບທຳມະຊາດເລີຍທຸກຄົນ. ເປັນເສັ້ນທາງທຳມະດາ ເຮົາເຂົ້າມາເລີຍເນາະ ເປັນບົກຕົມ ໄດ້ຍິນແຕ່ສຽງນົກ. ໝູ່ບ້ານນີ້ເປັນໝູ່ບ້ານທີ່ ໝູ່ບ້ານຊອກລີ້ ໝູ່ບ້ານທີ່ສຸດຢູ່ໃນໝູ່ບ້ານນີ້ນະທຸກຄົນນະ. ພູເຂົາອ້ອມຮອບ. ຮອດແລ້ວບ້ານຜາຄາດທຸກຄົນເນາະ. ອັນນີ້ເປັນໃຈກາງໝູ່ບ້ານທີ່ເຮົາໄດ້ມາເບິ່ງມາຊົມມາເຫັນ. ເຮົາເຂົ້າມາແລ້ວຈະໄດ້ຍິນສຽງນົກ ນົກຈາກທຳມະຊາດ ນົກປາລິວ ນົກກະໂດກ ອີ່ຫຍັງຕ່າງໆເນາະ. ຕິດກັບພູເຂົາ ຕິດກັບພູເຂົາ ພູຜາ ປ່າໄມ້ທີ່ອຸດົມສົມບູນ ທີ່ທຳມະຊາດສວຍງາມ. ບ້ານຜາຄາດ ມາຄັ້ງແລກຄັ້ງທຳອິດກໍຕິດໃຈແລ້ວພີ່ນ້ອງເອີຍເນາະ. ເປັນເສັ້ນທາງທຳມະດາ ມີພຽງແຕ່ 80 ຫຼັງຄາ 70 ປາຍ 80 ຫຼັງຄາທຸກຄົນ. ມີຕົ້ນໄມ້ຕົ້ນຕອກທີ່ອຸດົມສົມບູນ ໝູ່ບ້ານທີ່ງຽບສະຫງົບ. ດຽວເຮົາຊິຣີວິວບ້ານໃຫ້ເບິ່ງ ເພາະວ່າສ່ວນຫຼາຍສ່ວນໃຫຍ່ເຂົາເຈົ້າບໍ່ຄ່ອຍຢູ່ບ້ານ ເຂົາຍັງດຳນາຢູ່ທຸກຄົນ ດຳນາກຳລັງຊິແລ້ວເນາະ. ມາປັດຈຸບັນນີ້ນະ ເຮັດໃຫ້ບໍ່ຊຸມີຄົນຢູ່ເນາະ. ນະ ໂອ້ ຕົ້ນໄມ້ກິນໝາກ ຕົ້ນໄມ້ຕົ້ນຕອກຫຼາຍທຸກຄົນ ຫຼາຍໆອັນ ຫຼາຍໆຢ່າງເນາະ. ເປັນໝູ່ບ້ານທີ່ແບບຕັດຂາດຈາກໂລກພາຍນອກນະທຸກຄົນນະ. ແຕ່ວ່າຫ່າງໄກແຕ່ທາງແດງເຮົາເຂົ້າມານະ 2 ກິໂລ ປະມານນັ້ນແຫຼະທຸກຄົນເອີຍເນາະ. ບ້ານນອກນັ້ນນະ ເຂົາຍ້າຍແຕ່ບ້ານນີ້ອອກໄປເນາະ. ໄປ ມີວັດວາອາຮາມ ແຕ່ບໍ່ຮູ້ວ່າມີຄົນຢູ່ຫຼືບໍ່ທຸກຄົນເອີຍ. ໄດ້ ທຳມະຊາດທີ່ສວຍງາມເນາະ. ເຮົາເຂົ້າມາແລ້ວຈະເຫັນສັດສາວາສິ່ງຍ່າງຕາມເດີ່ນບ້ານ ວ່າຊິເປັນເປັດ ເປັນໄກ່ ເປັນໝູ ງົວ ເຂົາເຈົ້ານະຜູກໄວ້ ບາງເທື່ອກໍເຂົາເອົາໄປລ້ຽງຢູ່ຕາມເດີ່ນ ເອີ້ນວ່າເດີ່ນ ຫຼືວ່າຕາມມັນສວນຂອງໃຜມັນນະທຸກຄົນນະ ເນາະ. ສຸດທີ່ປະທັບໃຈເນາະ. ເຮືອນກໍຍັງເປັນເຮືອນບູຮານດັ້ງເດີມເກົ່າແກ່ນີ້ພີ່ນ້ອງເນາະ. ສະໄໝເອົາພ້າເອົາຂວານທະເອົາແຕ່ກີ້ ໄມ້ແດງໄມ້ດູ່ເນາະ ໄມ້ປະດອກປະດົງທຸກຄົນເອີຍ. ໄດ້ ແຕ່ບ້ານນີ້ກໍຍັງມີດິນເບາະດິນບລັອກ ເຮີເລີ່ມມີເຮືອນກໍ່ເນາະ. ຕົ້ນພ້າວນີ້ ປ້າ ສູງຄັກອີ່ຫຼີພີ່ນ້ອງເອີຍ ຮອດຢູ່ລະດັບ 50 ແມັດ 10 ກວ່າເອງ. ນະ ນີ້ແຫຼະໃນຊົນນະບົດເນາະ ມີພູຜາປ່າດົງໃຫ້ເບິ່ງ ມັນລະສຸດຍອດອີ່ຫຼີໄດ໋ພີ່ນ້ອງ. ບ້ານຜາຄາດເນາະ ຊົມວ່າຜາຄາດທຸກຄົນ. ລົດໄຖນານີ້ພີ່ນ້ອງເຂົາລາກແກ່ກ້ານະ ໄປທົ່ງໄຮ່ທົ່ງນາແລ້ວນີ້. ໂອ້ ບໍ່ມີຕົກເລີຍທຸກຄົນ ມັດກ້າຜູ້ໄຖບັກໃຫຍ່. ສຸດຍອດ ອະລັງການເນາະ. ນີ້ແຫຼະຄືພາບບັນຍາກາດທີ່ຫາເບິ່ງຫາຊົມໄດ້ຍາກແລ້ວປັດຈຸບັນນີ້ທຸກຄົນເອີຍ. ເປັນເຮືອນທີ່ມີຝາກະແຕະຢູ່ນະທຸກຄົນເດີ ເຮືອນທີ່ຝາກະແຕະແບບເກົ່າແກ່ແຕ່ກີ້ເນາະ. ມີລົດໄຖນາ ລົດຈັກ ວ່າແຫຼະ ຊົນນະບົດເຂດນີ້ສ່ວນຫຼາຍຈະເປັນອັນ ຈະໃຊ້ລົດໄຖນາເປັນຫຼັກທຸກຄົນເອີຍ. ໃນຍາມນີ້ແຮງເຕັກເລີຍ. ໂອ້ ເສັ້ນທາງກະແບບວ່າດອນເລີໄປໄດ້ກະໄປໂລດໄດ໋ນີ້ພີ່ນ້ອງເອີຍ. ມັນເປັນເສັ້ນທາງເກົ່າເນາະ ດັ້ງເດີມ ເສັ້ນທາງດັ້ງເດີມນະທຸກຄົນນະ. ໂອ້ ຕົ້ນຈຳປາບັກໃຫຍ່ນີ້ທຸກຄົນເອີຍ. ບັກໃຫຍ່ຕົ້ນຈຳປານີ້ເນາະ. ໂອ້ ນີ້ເປັນເລົ້າເຂົ້າ ເລົ້າເຂົ້າເຂົາເຈົ້າ. ນີ້ ບັກໃຫຍ່ນະທຸກຄົນນະ. ໂອ້ ລົງໄປພຸ້ນກໍຈະເປັນບ້ານ ຫຼັງບ້ານໄປອີກທຸກຄົນ. ໂອ້ ວ່າແລ້ວຍາມນີ້ເຂົາເຈົ້າຍັງດຳໄຮ່ດຳນາ ກໍເລີຍຄ່ອຍມີຄົນຢູ່ບ້ານຢູ່ຊ່ອງ. ໂຄງການກໍ່ສ້າງນ້ຳບາດານພີ່ນ້ອງເອີຍເນາະ ໃຊ້ການໂຍມດ້ວຍມື ສ່ວນຫຼາຍກໍເຂົາເຈົ້າບໍ່ຊູໃຊ້ປານເລີແລ້ວຊ່ວງນີ້ເນາະ. ແຕ່ວັນທີ 9 ກັນຍາ ປີ 2022 ພຸ້ນແຫຼະ ສຳເລັດນີ້ພີ່ນ້ອງເອີຍເນາະ. ໂອ້ ເຈົ້າວ່າຍັງໃຊ້ໄດ້ຢູ່ກໍບໍ່ຮູ້ເນາະ ແຕ່ຊ່ວງປັດຈຸບັນນີ້ຄືຊິແມ່ນເຂົາໃຊ້ນ້ຳໄດມາແລ້ວນະ ເຮັດໃຫ້ບໍ່ໄດ້ໃຊ້ມັນແລ້ວນະພີ່ນ້ອງເອີຍເນາະ. ບັນຍາກາດເລົ້າເຂົ້າແຖວນີ້ເປັນເລົ້າເຂົ້າທີ່ໃຫຍ່ໄດ໋ພີ່ນ້ອງເອີຍ ເລົ້າເຂົ້າທີ່ໃຫຍ່ ແລ້ວກະເຂົາກະກ່ອນຊິເອົາເຂົ້າຂຶ້ນກໍໃຊ້ໃບຄູນໃບຍໍນີ້ເນາະ ດອກຫອນໄກ່ອີ່ຫຍັງຕ່າງໆ ເໜັບຫຼາຍ. ໂຊນນີ້ຖືວ່າເກືອບມີຄູ່ຫຼັງຄາເຮືອນໄດ໋ ໂຊນປູກຜັກ ມີຊີຊອມໄວ້ກິນເນາະ. ໂອ້ ແມວມັນວ່າເຈົ້າຂອງມັນພີ່ນ້ອງ ມັນແລ່ນລົງມາ ມັນຢາກເຂົ້າເນາະ. ໂອ້ ເຂົາປູກຜັກເປັນຄານຢູ່ເທິງທຸກຄົນ ເປັນຄານຢູ່ເທິງເລີຍນະ. ເຕີ ພີ່ນ້ອງເອີຍ ເຮົາໄດ້ມາເນາະ. ໂອ້ ເຂົາເຮັດໄປເລີຍນະພີ່ນ້ອງເອີຍ. ໂອ້ ເດັກນ້ອຍຊາວບ້ານເຂົາເຈົ້າຫຼິ້ນ ຢູ່ທີ່ຍັງເຮັດວຽກເຮັດງານບໍ່ທັນໄດ້ນະ. ໂອ້ ຢາງຕີນລົດໄຖນາພີ່ນ້ອງ ຕີນນາມັນເນາະ ຈົນລຸຍລະ ໃຊ້ການບໍ່ໄດ້ແລ້ວນະທຸກຄົນນະ. ຍາມນີ້ບາງຄົນກໍໄປນອນໄຮ່ນອນນາ ເຮັດໃຫ້ໄດ້ຣີວິວແຕ່ສະພາບເຮືອນຊານລ້ານແປເຂົາເຈົ້າພີ່ນ້ອງ. ເປັນບ້ານທີ່ມີໄຟຟ້າເດ້ພີ່ນ້ອງເນາະ ບ້ານນີ້ເປັນບ້ານທີ່ມີໄຟຟ້າແລ້ວນະເນາະ ໄດ້ໄຟຟ້າແລ້ວ. ສັນຍານອິນເຕີເນັດນີ້ຫຼັກ 7 ນີ້ບໍ່ມີທຸກຄົນ ຫຼັກ 7 ຫຼັກ 5 ບໍ່ມີເນາະ. ຈົກມາເບິ່ງເລີຍທຸກຄົນ ນີ້ບໍ່ມີຊ້ຳນະທຸກຄົນນະເນາະ. ເປັນບ້ານທີ່ງຽບສະຫງົບນະ. ຖ້າວ່າສັນຍານນັ້ນຍາກແລ້ວພີ່ນ້ອງຊິມີເນາະ ເພາະວ່າມັນມີຜາມີຫຍັງນີ້ ເຮັດຍາກເລີຍ. ພີ່ນ້ອງ ເກືອບວ່າຈະຂາຍເປັນເຮືອນຮ້າງເລີຍເນາະ ເພາະວ່າບໍ່ມີຄົນຢູ່ເດ້ຍາມນີ້. ບັດເຂົາແລ້ວໄຮ່ແລ້ວນາພຸ້ນແຫຼະພີ່ນ້ອງ. ຖ້າຢາກມາຊົມບັນຍາກາດຄັກໆນີ້ ໜ້າຈະເປັນເດືອນ 9 ເດືອນ 10 ຫຼືວ່າລະດູແລ້ງເນາະ. ລະດູແລ້ງນະທຸກຄົນນະ. ມີເຮືອນກໍ່ເລີຍເດ້ທຸກຄົນເດ້. ເດັກນ້ອຍເຂົາເຈົ້າແກ່ເຄື່ອງ ບໍ່ສາມາດຖ່າຍໃຫ້ເບິ່ງໄດ້ເນາະ. ເບິ່ງແລ້ວຕົກເດ້ເຮີ້ຍ. ໂອ້ ບັນຍາກາດໃນຍາມແລງໆ ພີ່ນ້ອງ ເຮົາໄດ້ມາເຫັນ ໄດ້ມາສຳຜັດຕົວຈິງ ແລະ ບ້ານທີ່ມີທຳມະຊາດທີ່ສວຍທີ່ສຸດຂອງໝູ່ບ້ານໜຶ່ງເນາະ. ໄດ້ ສ່ວນຫຼາຍເຂົາຢູ່ໄຮ່ຢູ່ນາແຫຼະພີ່ນ້ອງ ຍາມນີ້ເນາະ. ແຕ່ເຮົາກໍໄດ້ວ່າຊິມາຫຼາຍຄັ້ງແລ້ວ ມາບໍ່ຮອດຄົນເດ້. ເຮີ້ຍ ສະບາຍດີ. ໂອ້ ປໍ ມີຫຍັງນີ້ນະ ມີແຕ່ແນວຫາຢູ່ຫາກິນທັງໝົດນີ້ນະ. ໂອ້ໂຫ ຈະລຸງ ປາກຊິຫຼາຍບ້ານເຮົາເນາະ. ໂອ້ ຫຼິ້ນສຳລາບຢູ່ທຸກຄົນເອີຍ. ມີ 80 ຫຼັງຄາພຸ້ນບໍ່ນີ້ນະ? ແມ່ນແຫຼະ ລວມທັງໂຕສີ່ແຍກພຸ້ນເປັນ 100 ປາຍ. ຢູ່ໃນນີ້ມີແຕ່ ຍັງແຕ່ 80 ໜຶ່ງເນາະ. 80. ມີຖ້ຳມີບໍ່? ຄືວ່າເຫັນເຂົາຖ່າຍຖ້ຳລົງ. ມີຢູ່. ທຳມະຊາດເນາະ ຫາຢູ່ຫາກິນ ຫາໜໍ່ໄມ້ໃນຍາມນີ້ເນາະ. ປາເດ້ ຊ່ຳນີ້ມີເຊບໍ່? ໃກ້ເຊບໍ່? ຄືວ່າຈະລຸງສະຫຼານນີ້. ໂອ້ຍ ມີຫ້ວຍ. ຫ້ວຍ ອອກມາແຕ່ຖ້ຳໄຫຼຜ່ານນີ້ນະ. ມາແຕ່ທຳມະຊາດ ພໍໄດ້ກິນເນາະ. ຕະລຸງຫຼາຍອີ່ຫຼີກໍມັນເຕັມຢູ່. ພໍໄດ້ກິນ. ຍາມນີ້ບໍ່ຄ່ອຍມີຜູ້ເລີຢູ່ເຮືອນເນາະ ໄປຢູ່ໄຮ່ຢູ່ນາໝົດແຫຼະ. ແມ່ນແຫຼະ. ຜູ້ເລີກະ ນີ້ກໍຫາກໍພັກຜ່ອນ ຂົນກ້າເມື່ອກີ້ນີ້. ແລ້ວລະເຈົ້າດຳໄຮ່ດຳນານະ? ຍັງຫາຍ. ຍັງຫາຍ. ເອົາອີກສອງມື້ກໍຮຽບຮ້ອຍແລ້ວ. ຫາກ້າ ກ້າບໍ່ພໍ. ກ້າບໍ່ພໍ. ໂອ້ ຫຼາຍບ່ອນບໍ່ຈະພໍນະ ເພາະວ່າປີນີ້ຝົນຂາດຊ່ວງຫຼາຍ ເຮັດໃຫ້ກ້າຕາຍເນາະ. ແມ່ນແຫຼະ. ໂອ້ ພະ ໄມ້ເຢັນຄັກເລີຍເນາະ ນອນພັກຜ່ອນເມື່ອຍ. ໄປ ສອງມື້ກໍແລ້ວເນາະ ມາທ່ຽວຊົມໝູ່ບ້ານ. ແຖວ ມາທາງໃດ? ຂ້ອຍນະ ໂອ້ ໄກເດ້ ຂ້ອຍພຸ້ນ ມາແຕ່ອາດສະພອນພຸ້ນ. ມານຳມາເກີພຸ້ນ. ບາງເທື່ອກໍມາແຕ່ເມືອງຊົນ ຄັນເມືອງຊົນກໍ ຊົນນະບູລີພຸ້ນແຫຼະ ຫຼັກ 35 ພຸ້ນແຫຼະ ລົງສອງຄອນພຸ້ນແຫຼະ. ໂອ້ ພີ່ນ້ອງເນາະ ພຸ້ນ ຍາວລົງໄປພຸ້ນນີ້ເນາະ ເຮືອນນະ. ທາງນີ້ເປັນທົ່ງນາບໍ່ ທາງພີ້ນະ? ທົ່ງນາ. ພີ່ນ້ອງ ໂອ້ ໄດ້ໂຮງສີນ້ອຍນີ້ແຫຼະເນາະ ກໍສະດວກສະບາຍ ແບບຜູ້ໃກ້ກໍກິນນຳພ້ອມ ຕັ້ງຢູ່ກະຕູຊານເຫຼົ້າເລີຍ ມັນເໝາະເຈາະເລີຍນີ້ເນາະ. ໂຈມອອກມາແຕ່ເຫຼົ້າແລ້ວເຂົ້າໂຮງສີເລີຍ. ໂອ້ ສັນຍານນີ້ໄດ້ແຕ່ລະເກົ່າບໍ່? ໄດ້ແຕ່ລະເກົ່າ ລະເກົ່າກໍໄປເນັດກໍຂາດໆເຂີນໆ. ມັນມີຜາເນາະ. ມີບ້ານໃດມີຜາແລ້ວຈະສັນຍານຍາກເດ້ພີ່ນ້ອງເອີຍ ເພາະວ່າບ້ານອັນນີ້ກໍຜາອ້ອມຮອບໝົດເລີຍດາ. ທາງເຂົ້ານີ້ມັນຈະເປັນຄາດຢູ່ຫັ້ນ ໜ້າຈະຢູ່ຫັ້ນແຫຼະ ວ່າຜາຄາດ ຜາຄາດນະທຸກຄົນນະ. ໄດ້ ທີ່ລະບັນຍາກາດນີ້ເນາະ. ໂອ້ ຕົ້ນໝາກຫຸ່ງຂະເຈົ້າ ໂອ້ຍ ພີ່ນ້ອງ ອາຫານການກິນ ເຖິງມັນຊິຢູ່ຫ່າງໄກຊອກຫຼີກເນາະ ມັນກໍສະດວກສະບາຍເດ້ພີ່ນ້ອງເອີຍ. ຊ່າງໃດ ຊ່າງຜູ້ສາວແລ້ວດຳນານະ ບໍ່ ແລ້ວແຫຼະ. ປ້າ ມາແລ້ວໄວແທ້ ວ່າຊິມາຊ່ອຍຢູ່. ປ້າ ໝູເຈົ້າມື້ນີ້ບໍ່ຂາຍບໍ່ ໝູນີ້? ຮະ ໝູແທ້ກາງບ້ານ. ໂອ້ ມີໂຕແພງໆ ເປັນຕາແພງທຸກຄົນ ນີ້. ຕຸຍລຸອະລຸຍຢູ່ນະ. ໂອ້ ໂອ້ຍ ຈອນແຕ່ທຳມະຊາດທີ່ສວຍສົດງົດງາມ ພີ່ນ້ອງເອີຍ. ໄດ້ພີ່ເລີກິນນະ ໃສ່ເຂົ້າ. ແລ້ວລະດຳໄຮ່ດຳນານະ. ລຸດຳ ຫຼືເຈົ້າເລີຍໜຶ້ງເຂົ້າ ຖ້າເຂົ້າເຮັດຢູ່ເຮັດກິນເນາະ. ໂອ້ ຈັກພໍ່ຊາວບ້ານເຂົາຍັງມາເຕັມຢູ່ນີ້ ມີຮ້ານຄ້າທຸກຄົນເອີຍ. ມີຮ້ານຄ້າຢູ່ນີ້ ສຸດແຕ່ຢູ່ນີ້ບໍ່ ບ້ານນີ້ນະ? ແຕ່ວ່າບ້ານດຽວນີ້ບໍ່? ຍາວຂຶ້ນໄປພຸ້ນເນາະ ມີຮ້ານຄ້າເດ້ ພໍໄດ້ຂາຍເຄື່ອງເນາະ. ປາເຕີກາລະທຸກຄົນ ມັດກາ ອີ່ພໍ່ອີ່ແມ່ມັດກາພີ່ນ້ອງ. ກາໃສ່ກາສັກກາທຸນໝົດແຖວນີ້ເນາະ. ປາດເຕີ ຮັບ 15 ໂລພຸ້ນ ເລິກອີ່ຫຼີ. ໄຄແດ່ນີ້ງາມແທ້ ເອົາກາມາແຕ່ນາເຂົາບໍ່ນີ້ນະ ຫຼືວ່ານາເອງ? ຂອງຜູ້ເຈົ້າ. ງົວນ້ອຍນີ້ທຸກຄົນເດີ ເນາະ. ນີ້ແຫຼະບັນຍາກາດແລງໆ ຈະເຫັນຄວັນໄຟພຸ່ງຂຶ້ນ ເຂົາເຈົ້າໜຶ້ງເຂົ້າເປົ່າໄຟ ຖ້າລຸຖ້າຫຼານ ຖ້າຄອບຖ້າຄົວເນາະ ຖ້າຍາດຕິພີ່ນ້ອງໄປເຮັດວຽກເຮັດງານ ໄປດຳໄຮ່ດຳນາແຫຼະພີ່ນ້ອງເອີຍເນາະ. ເຮືອນກໍເປັນຊົງດັ້ງເດີມນີ້ ຕອນນັ້ນເປັນເຮືອນຫຼັງເມີນະພີ່ນ້ອງ. ໄດ້ໄປຊ່າງກິນແລງນະ ຖ້າລູກເອົາມາຜູ້ ຄັນເຂົາດຳນາຈົນເມື່ອຍກໍບໍ່ໄດ້ນະກິນແລ້ວເນາະ ເດ ຜັກຄາໃນໜ້າເຮືອນນີ້ແຫຼະນີ້ ກິນຄູ່ມື້ໂພດເນາະ. ໂອ້ ກິນຄູ່ມື້ໂພດຈົນມີເຍີະ ລາວວ່າ ພີ່ນ້ອງ ກຳລັງປົ່ງໃໝ່ໆງາມໆໃນຜັກຄານີ້ ຂໍກັນແລ້ວ ອຶກທຶກແລ້ວແຖວນີ້ເນາະ. ໂອ້ ຂໍກັນແລ້ວນີ້ ເຮັດພີເລີນະແມ່ເຖົ້າ ຮະ ສະບາຍດີ ເຮັດພີເລີນນີ້. ໂອ້ ຫູບໍ່ດີແລ້ວບໍ່? ບໍ່ໄດ້ຍິນ ຢູ່ ລາວບໍ່ໄດ້ຍິນແລ້ວພີ່ນ້ອງ. ບໍ່ມີຫຍັງ ບໍ່ມີຫຍັງ. ຫູລາວບໍ່ດີພີ່ນ້ອງ. ໂອ້ ຜັກຄາງາມຂະໜາດນີ້ ອາຫານຫຼັກຂອງຊາວຜູ້ໄທ ໄປທາງເລີກໍເຫັນໄດ໋. ຜູ້ເລີມີໄດ້ເດີ່ນເລງ ກະເລງແຖວອັນເດີ່ນບ້ານນີ້ນະທຸກຄົນ ງົວຄວາຍເນາະ ງົວສ່ວນຫຼາຍ ຈະເປັນງົວເນາະ ສັດເລງເຂົາເຈົ້າ ເປັດໄກ່ກໍແຊວໆຢູ່ນະ ຈັກເຂົາຄ້າເຂົາຂາຍແນວເລີນະ. ເພາະວ່າສ່ວນຫຼາຍເຈົ້າຂອງເຂົາເຈົ້າບໍ່ຊູຢູ່ນະທຸກຄົນນະ. ເຂົາເຈົ້າຍັງດຳໄຮ່ດຳນາໃຫ້ທຸກຄົນເດີ. ຄືວ່າແຫຼະ ຫຼັກໆ ຊົນເຜົ່າຜູ້ໄທຈະສ່ວນຫຼາຍເປັນເຮືອນຫຼັງໃຫຍ່ ແລ້ວກໍຍັງອະນຸລັກໄວ້ ເຮືອນນີ້ຍັງເປັນເຮືອນດັ້ງເດີມໄດ໋ ໂດຍສະເພາະເສົາເຮືອນນີ້ຍັງເປັນດັ້ງເດີມກັບຝາມັນ. ຫຼັງນີ້ແຮ່ງເຕັກຍັງມຸງແປ້ນຢູ່ທຸກຄົນ ໜ້າຈະເປັນແປ້ນໄມ້ແດງເນາະ. ເສົານີ້ທະເອົາຂວານ ເອົາຂວານທະເອົາ ພ້າທະເອົາແຕ່ກີ້ໄດ໋ນີ້. ຝາໄມ້ແຂນໄມ້ນັ້ນແຫຼະພີ່ນ້ອງເອີຍເນາະ. ຂ້າງດຽວ ເຮືອນສະໄໝແຕ່ກີ້ພີ່ນ້ອງເອີຍ. ຍາມຮ້ອນກໍຢູ່ໃນຮົ່ມໃນເງົາໃນເຕງເນາະ. ໂອ້ ໄປນີ້ກໍເປັນທົ່ງນາອີກທຸກຄົນ. ໂອ້ ມີຂົວໄຕ່ໄປອີກເດ້ນະ. ໂອ້ ມີໂຮງສີອີກພີ່ນ້ອງ. ຢູ່ນີ້ມີໂຮງສີໄດ໋ ມີຂົວໄຕ່ໄປຂ້າງແນ່ທຸກຄົນ. ຮະ ບໍ່ຊຸດບໍ່ຊ່ຽວເດ້ ບ້ານນີ້ໄກຂະໜາດພຸ້ນ ໂຄ້ງໄປຮອດພຸ້ນນີ້ທຸກຄົນເອີຍນະ. ນີ້ເປັນການສັນຈອນລະຫວ່າງບ້ານຕໍ່ບ້ານ ເຮືອນຕໍ່ເຮືອນນີ້. ເຂົາເຈົ້າກໍຄືຈະແມ່ນນ້ຳຖ້ວມແຖວນີ້ ເຂົາເຈົ້າຜຸໄວ້ຂ້າງແນ່ນີ້ ຢ້ານໄມ້ນີ້ໄປທຸກຄົນ. ເອົາໄຕ່ໄປເນາະ. ຊົມບັນຍາກາດຍາມແລງທຸກຄົນ ທີ່ບ້ານຜາຄາດເນາະ. ເປັດນ້ອຍລອຍຫຼິ້ນແຊວໆຢູ່ ປາກໍມີນະ ຂາວມາມີມາມີຢູ່. ໂອ້ ມານັ່ງຄິດເບັດນີ້ກໍໄດ້ເດ້ທຸກຄົນເອີຍເນາະ. ມານັ່ງຄິດເບັດນີ້ກໍໄດ້ນີ້. ສະດວກສະບາຍໄປອີກແບບ. ບ້ານທີ່ຕິດກັບທຳມະຊາດ ບ້ານຜາຄາດ ເມືອງໄຊບົວທອງ ແຂວງຄຳມ່ວນ. ເຮົາໄດ້ເຂົ້າມາສຳຜັດ ຖືວ່າຄັ້ງທຳອິດເນາະພີ່ນ້ອງ. ໄດ້ຍິນແຕ່ສຽງນົກຮ້ອງແຊວໆຢູ່ທຸກຄົນ. ຄັກຫຼາຍທຳມະຊາດບ້ານນາ ຊຸດໃນໝູ່ບ້ານນີ້ນະ ເປັນໝູ່ບ້ານດຽວເນາະ. ບາງພີ່ນ້ອງກໍໄດ້ຍ້າຍອອກໄປພຸ້ນແລ້ວ ຢູ່ສີ່ແຍກພຸ້ນ ຫົນທາງເນາະ. ໄດ້ທຸກຄົນ ມາພີ້ກະມີຢູ່ເສັ້ນທາງລົດໄຖນີ້ ແຕ່ນີ້ບໍ່ມີສັນຍານ ຍັງມີໃຊ້ຈານດາວທຽມເບິ່ງໂທລະທັດພັດລົມຢູ່ພີ່ນ້ອງເນາະ. ມຸງບ່ອນເກີຍໄວ້ອູເນາະອູນຳ. ນີ້ຂົວເຂົາເຈົ້າຂ້າມແມ່ນ້ຳທຸກຄົນ. ໃຊ້ໄມ້ໄຜ່ບ້ານຢູ່ລຸ່ມນະ ມັນເດາະເຫິງເລີຍກະໃຊ້ໂຕນີ້ອີກບາດນີ້. ລົດຈັກນີ້ ຜູ້ເລີເກັ່ງນີ້ໄຕ່ໄດ້ເສີຍເດ້ນີ້ທຸກຄົນເດີ ສາມາດໄຕ່ໄດ້ເສີຍນີ້ນະ. ສ່ວນຫຼາຍກໍຈະຍັງແຕ່ຊຸມເອົາຫຼານ ເອົາຫຼານ ຫຼືວ່າພໍ່ເຖົ້າແມ່ເຖົ້າເນາະ ເຂົາເຈົ້າເຮັດໄວ້ທຸກຄົນ ໄວ້ເຮັດຢູ່ຄົວກິນ ຖ້າລູກຖ້າຫຼານມາແຕ່ດຳນາ ມາແຕ່ໄຮ່ແຕ່ສວນເນາະ. ໄປ ນີ້ແຫຼະບັນຍາກາດນີ້ ເຂົາເຈົ້າຂຸດເອົານ້ຳສ້າງກັນນີ້ ນ້ຳສ້າງເຂົາແຫຼະນີ້ທຸກຄົນນີ້ ນີ້ເປັນນ້ຳສ້າງເຂົາເນາະ. ນີ້ຈະເປັນເຮືອນຮ້າງ ທ່ຽວຊົມທຳມະຊາດບ້ານເຮົານີ້ແຫຼະ. ນີ້ແຫຼະພີ່ນ້ອງ ບັນຍາກາດທຳມະຊາດບ້ານຜາຫາດເນາະ. ຜູ້ໄທເຮົາເອີ້ນບ້ານຜາຫາດ ຫຼື ຜາຄາດ ທຸກຄົນເວົ້າໃນເລື່ອງກໍໄດ້ ເຂົ້າໃຈກັນໝົດເນາະ. ເປັນບ້ານທີ່ກວ້າງ ຜູ້ຍາວຢຽດໄປພຸ້ນນະ ເປັນເສັ້ນທາງທຳມະດານີ້ ເຖິງເຂົາຊິຖົມຫີນນີ້ ມັນກໍຍັງເປັນຂີ້ຕົມເລັກນ້ອຍ. ນີ້ແຫຼະຍາມຝົນພີ່ນ້ອງ ບ້ານເລີກກໍເປັນເນາະ. ແສງຕາເວັນກຳລັງຮິບຮີເນາະ ມີແຕ່ທຳມະຊາດອ້ອມລ້ອມ ອ້ອມຮອບເລີຍທຸກຄົນ. ມາແລ້ວ ໂອ້ຍ ປະທັບໃຈຫຼາຍນະບ້ານນີ້. ເຮົາມັກໃນທຳມະຊາດ ຜູ້ເລີມັກທີ່ທຳມະຊາດ ຢາກມາທ່ຽວມາຊົມ ມາໃນລະດູແລ້ງກໍໄດ້ ມາໃນລະດູຝົນກໍໄດ້ ແຕ່ຖ້າວ່ານ້ຳຖ້ວມທາງລັດທາງ ເຮັດໃຫ້ມັນຊິຫຍຸ້ງຍາກ. ຖ້າເຮົາມາໃນລະດູຝົນ ນີ້ກໍມາໃນລະດູຝົນແລ້ວທຸກຄົນເອີຍເນາະ. ໄປໃສເລີຍລະ ຮະ? ເຂົ້າບ້ານ ເຂົ້າບ້ານ. ມື້ໜຶ້ງເຂົ້າບໍ່? ຢ່າວ່າດຳແລ້ວລະນານະ. ແລ້ວ ແລ້ວແລ້ວ. ໂອ້ ແລ້ວໄວອີຫຼ້າເຮົານີ້ພີ່ນ້ອງ. ເຂົ້າບ້ານ ຄັນຊິແມ່ນເຂົ້າໄປຫາຊື້ເຂົ້າຕົ້ມຂະໜົມກິນແລ້ວ ລຳເມີຍແຕ່ດຳນາ ພີ່ນ້ອງເອີຍ. ນີ້ຄືເຂົ້າໃນແຄມບ້ານ ຄ່ຳໂທມາປະເພດໜ້າຕີນບ້ານ ແຕ່ເຂົາເຈົ້າບໍ່ໄດ້ດຳຫ້າງໄປເລີຍພີ່ນ້ອງ ດຳທຳມະດາເນາະ. ໄປ ທົ່ງນາບ້ານຜາຫາດທຸກຄົນ ບ້ານຜາຄາດເນາະ. ຈະມີຕົ້ນໄມ້ຕົ້ນຕອກຫຼາຍໆໃນໝູ່ບ້ານເຂົາເຈົ້າ ອ້ອມຮອບໄປໝົດພຸ້ນ. ສຸດຍອດທຳມະຊາດທີ່ສວຍງາມທຸກຄົນເອີຍ. ສຸດທີ່ປະທັບໃຈຫຼາຍນະ ມາບ້ານນີ້ນະ. ຜູ້ເລີດຊິຢູ່ພາຍໃນໃນຕ່າງປະເທດເນາະ ຢາກຊົມບັນຍາກາດໃນທຳມະຊາດ ສຸດຍອດອະລັງການ ນັ້ນຄືບ້ານຜາຄາດ ທຸກຄົນມາເດີພີ່ນ້ອງເດີ ມາທ່ຽວມາຊົມນຳດຽວ ຫຼືວ່າຜູ້ເລີດໄປບໍ່ຮອດຈອດບໍ່ເຖິງ ກໍມາຊົມທຳມະຊາດໃນຊ່ອງບ່າວວົງຄົນໄທບ້ານກໍໄດ້ເນາະ ນະ. ຈະມີແມ່ນ້ຳສາຍໂຮຍຜ່າຫວ່າງກາງເຂດນີ້ ມີແມ່ນ້ຳສາຍໂຮຍ ການທຳມາຫາກິນປູປານະ ນ້ຳຍັງອຸດົມສົມບູນຢູ່ທຸກຄົນເອີຍ ແຖວນີ້ນະ ຖືວ່າສຸດຍອດອີ່ຫຼີນະ ທຸກຄົນນະ ເນາະ. ທໍ່ວ່າສັນຍານຈະຂາດໆຫາຍໆ ທຸກຄົນ ແຕ່ວ່າໄຟຟ້າມີແລ້ວນະ ສະດວກສະບາຍຢູ່ ພີ່ນ້ອງເອີຍ. ລາວລ້ຽງງົວເຖິກທຸກຄົນເອີຍ ລ້ຽງງົວທຸນເນາະ. ໂອ້ ບໍ່ຈັກຈະດຳໄຮ່ດຳນາ ບໍ່ຈັກຈະລ້ຽງງົວວ່ານີ້ ເອົາເຂົ້າແລ້ງແລ້ວນີ້ເນາະ. ຍັງຄານຳດຳນາ ຊິແລ້ວແລ້ວບໍ່? ງົວສາມໂຕ ຜູ້ດຽວລ້ຽງກໍໄດ້ ສາມໂຕກໍເນາະ. ງົວເຖິກເອົາເຂົ້າແລ້ງແລ້ວບາດນີ້. ຜູ້ ຫຼັກມັນກໍໄປນຳພ້ອມເດ້ທຸກຄົນ ມັນແຫ້ງເດ້. ນີ້ແຫຼະບັນຍາກາດ ຊາວຜູ້ໄທເຂດນີ້ເຂົາເຈົ້າລ້ຽງງົວ ງົວເຖິກເຂົາເຈົ້າຈະຜຸແບບນີ້ນະ ມັນແລ້ວທຸກຄົນເອີຍ. ລະດູການນີ້ ລະດູການດຳນາຍັງບໍ່ທັນໄດ້ແລ້ວ ລາວກໍມາຜຸໃສ່ໃນເຮືອນຮ້າງນີ້ທຸກຄົນເນາະ. ສວນຜັກມີສີຊ້ອມຂະເຈົ້າພີ່ນ້ອງ ເປັນຕາໂງ່ຊິເຫົ່າດີຂະໜາດ. ໂອ້ ຄັນໂງ່ມາເຄີນີ້ເສັດໂລດແລ້ວ ຍາມແລງນີ້ພີ່ນ້ອງເອີຍ. ນີ້ລະພໍໄດ້ຢູ່ໄດ້ກິນ ມັນເຄີເຮີນໄລ່ເອົາເນາະ. ໄດ້ແລ້ວແຫຼະ ແລ້ວໄຮ່ແລ້ວນາແລ້ວບໍ່ນີ້? ຊິໄປຊິເລີນີ້ນະ? ເມືອທາງແດງ ເມືອບ້ານນອກພຸ້ນ. ຍ່າງເມືອບໍ່ ຫຼືຂີ່ລົດນຳພີ່ນ້ອງໄປ? ຂີ່ລົດນຳຫຼານ. ຫຼານຊິໄປສົ່ງ. ໂອ້ ເອົາຫຼານມື້ແລງ ກຳລັງຄາດໄປຮຽບຮ້ອຍນີ້ເນາະ. ມາມ່າມນີ້ດຳລາບໍ່? ແລ້ວສູງບໍ່? ປ້າ ສູງອີ່ຫຼີກາເນາະ ແນວດຳລາ ມັນຝົນໜ້າຕົກເລີຍບໍ່ ແຖວນີ້ກໍບໍ່? ມັນແດດນັ້ນລະ ເຮັດບໍ່ທັນ. ແຖວທີ່ເຮົາແລ້ວແລ້ວ ແລ້ວຊິໝົດແລ້ວ ອາດສະພອນ. ຊິແລ້ວແລ້ວ ແລ້ວແຕ່ເຫິງແລ້ວ ເຮົາຊິແລ້ວແຕ່ວັນທີ 4 ທີ 5 ພຸ້ນໃດ໋. ໂອ້ຍ ນີ້ເພາະຝົນຫາກະຕົກມື້ນີ້ ມັນຕົກຜູ້ດຳແຕ່ວັນທີ 10 ປາຍເດືອນ 6 ພຸ້ນ. ນີ້ເດືອນ 8 ອັນນີ້ລະ 8 ໃໝ່ 8 9 ແຮມນີ້ລະເນາະ ແຮມ ດຳພ້ອມແຖວບ້ານທ່ານາງລາວພຸ້ນ ແຕ່ເຮົານະ ເຂົາກໍໄດ້ນ້ຳຂາຍ. ໂອ້ຍເນາະ ຄິດວ່າຊິໄດ້ລ້າງລົດໄຖ ຍັງບໍ່ໄດ້ລ້າງຢູ່ແລ້ວຂະໜາດນັ້ນເນາະ. ໂອ້ຍ ຍັງອີກບ່ອນໜຶ່ງຄ່ອຍທົ່ງທະເລ ໂອ້ ຫຼາຍທົ່ງອີ່ຫຼີ ສາມສີ່ບ່ອນ ໄດ້ເຂົ້າຫຼາຍ ຫຼາຍທົ່ງກະ. ນີ້ພີ່ນ້ອງ ຊາວບ້ານໃນຊົນນະບົດ ເດັກນ້ອຍເດັກເລັກກະເຂົາເຈົ້າເອົາຄວາຍມາຜູກນະ ໄດ້ປະໂຫຍດເທົ່າໃດ ດຸໝັ່ນຂະຫຍັນພຽນເທົ່າໃດ ພີ່ນ້ອງເອີຍ. ຊ່ອຍພໍ່ຊ່ອຍແມ່ເຮັດວຽກເຮັດງານນະ ໄຖໄຮ່ໄຖນາກໍໄດ້ແລ້ວຊ່ຳນີ້ນະ. ໂອ້ຍ ພຸ້ນລະ ງົວເຂົາ ຄວາຍເຂົາແລງ ທັງມີທັງຄວາຍທັງງົວ ພີ່ນ້ອງເອີຍ ແຖວນີ້ເນາະ ງົວຄວາຍ ປາດເທີ ພຸ້ນນະ ຜູ້ຮົ່ມຂາມ ຮົ່ມກົກງິ້ວ ແຊວໆຢູ່ນະທຸກຄົນນະ. ມີແມ່ນ້ຳຜ່າກາງນີ້ພີ່ນ້ອງເອີຍ ໝູ່ບ້ານເຂົາເຈົ້າເນາະ ພະນັ້ນຫຼາຍນະພີ່ນ້ອງເອີຍ. ໄດ້ ຍັງເອົາຫາງກາໄປໃຫ້ຄວາຍບໍ່? ມັນບໍ່ແຄ້ນບໍ່ຊະ? ບໍ່ແຄ້ນນະ ເຄີຍກິນຢູ່. ມັນເຄີຍກິນແລ້ວ ບໍ່ເປັນຫຍັງເນາະ. ອໍ ເຕັມບໍ່ໄດ້ນັ້ນເດ້ພີ່ນ້ອງ ໄດ້ຄຸນປະໂຫຍດແນວຫາງກາໄປໃຫ້ຄວາຍ ແຕ່ວ່າຕ້ອງໄດ້ເບິ່ງ ຕ້ອງໄດ້ເບິ່ງມັນກ່ອນໄດ໋ ໃຫ້ມັນລຶງ ລາວວ່າພີ່ນ້ອງ ມັນເຄີຍກິນນະ ບາງຄົນວ່າຢ້ານມັນແຄ້ນນະ. ທຳມະຊາດລ້ວນໆ ມາບ້ານນີ້ພີ່ນ້ອງເອີຍ ເນາະ. ໝູມັນດູດກິນຕາມທຳມະຊາດ ຮອດຍາມນັ້ນເຂົາໜ້າຈະຂັງໄດ໋ພີ່ນ້ອງເອີຍ ໜ້າຈະຂັງເນາະ ເພາະວ່າມັນຊິລົງເຂົ້າລົງນ້ຳເຂົາ. ໝູ່ບ້ານເກົ່າແກ່ບູຮານແຕ່ກີ້ນະທຸກຄົນນະ. ຄວາຍນ້ອຍເຂົ້ານຳຫຼັງທຸກຄົນ ຄວາຍນ້ອຍຈະເຂົ້ານຳຫຼັງນີ້ເນາະ. ຜູ້ນ້ອຍນະ ໜ້າຈະເປັນບ້ານເກົ່ານະ ຂ້າງນີ້ພີ່ນ້ອງ ມີແຕ່ຕົ້ນພ້າວເຕັມຢູ່ ຕົ້ນພ້າວ ຕົ້ນໄມ້ກິນໝາກຫຼາຍໆຊະນິດເນາະ. ໄປທຸກຄົນເດີ ໂອ້ ໄດ້ປະໂຫຍດເນາະ ຫາງກາກັນເນາະ. ຜູ້ຄົນເຂົາບໍ່ໃຫ້ກິນ ມັນກາງອັນນີ້ ເຮີກິນຕະຫຼອດ. ເອົາເຮີກິນເລີຍໆ ແລ້ວບໍ່ ມັນລຶງ ໂງ່ແທ້ເຮົາຊິບໍ່ໄດ້ຢ້ານເດ້ ບໍ່ເປັນຫຍັງເດ້. ໂງ່ກິນ ປ່ອຍກິນ. ກິນແຊບໆຢູ່ທຸກຄົນເອີຍ. ບໍ່ມີໃຜຈະຂາຍງົວຂາຍຄວາຍບໍ່ແຖວນີ້? ເຂົາມາເອົາຢູ່ໃດ໋. ຢ້ານວ່ານັ້ນ ຫຼາຍຄົນເຂົາຕິດຕໍ່ມາຫາຂ້ອຍວ່າຖາມເພິ່ນແດ່ເດີວ່າ ບັກຫຼາຍໆໜຶ່ງ ໂອ້ ງົວຄວາຍເຖິກນັ້ນເນາະ ເລິກ ຍາມແລງນີ້ແລ້ວຂະໜາດແລ້ວ ໄປແລ້ວນີ້ ຄັນບໍ່ຜູກໄວ້ເນາະ. ບໍ່ໄດ້ໄປ ຂ້ອຍປ່ອຍແລ້ວ. ບໍ່ເປັນຫຍັງເນາະ ຈົບອີ່ຫຼີສຳລັບຄວາຍເຈົ້າເນາະ. ຜູ້ເຊີນຮົ່ມໂມງ ຮົ່ມຂາມ ຮົ່ມງິ້ວທຸກຄົນ. ນີ້ລະບັນຍາກາດໃນຊົນນະບົດຜູ້ໄທເຮົາເນາະ. ນີ້ລູກຊາຍລາວກໍຊ່ອຍເດ້ນີ້ນະ ຊ່ຳນີ້ໄດ້ວຽກໄດ້ງານແລ້ວ ໄຖນາກໍເປັນແລ້ວເນາະ. ໄຖນາກໍເປັນໄດ໋ທຸກຄົນເອີຍ. ໂອ້ ດຶງຄວາຍກໍແພ້ແລ້ວ. ແລ້ວໜ້າ ແລ້ວໜ້າລະເຮົາສູນ ແລ້ວໜ້າລະເຮົາສູນ ເຮົາເດີນເນາະ. ແລ້ວເນາະເຈົ້ານະ ອັນບໍ່ນັ້ນ ໄຖຍັງມີດຳຢູ່ບໍ່? ຈ້າງເຂົາມື້ແລງເລີຍ. ໂອ້ ຈ້າງເຂົາມື້ແລງ ກາງຄືນເດ້. ວັນເທົ່າໃດ? ໂອ້ ອັນ 7 ໂມງ ສູນ 11 ໂມງ 100,000. 100,000. ແກ້ກາງຄືນໄດ໋. ຖືວ່າເຕັມໂລດກາງຄືນນະ. ກາງເວັນລະໄປເຮັດວຽກຕົວເອງ. ກາງເວັນເຂົາບໍ່ມາ. ປາດເທື່ອ ວັນເທົ່າເລີກໍບໍ່ມາແຕ່ກາງເວັນນະ. ປາດ ພີ່ນ້ອງຫາກເຫັນບ້ານນີ້ແຫຼະ ຜູ້ໄທບ້ານຜາຄາດ. ກາງຄືນເລີຍຈະເຕັມໂລດທຸກຄົນເອີຍ. ຈ້າງນີ້ຈ້າງດຳ ແລ້ວຈ້າງດຳກາງຄືນ. ບໍ່ເຄີຍເຫັນຈັກເທື່ອ ເຮົາກໍໄດ້ ຫາກເຫັນບ້ານເຈົ້ານີ້ແຫຼະ ແຕ່ເກີດມານີ້. ເຂົາເຮັດຫຼາຍແລ້ວ ຫຼາຍບ້ານແລ້ວ. ບໍ່? ມື້ແລງເບິ່ງວ່າ ມື້ແລງນີ້ເຫັນແລ້ວ. ຊິເອົາແຮງໄປໃຊ້ໄປຈ້າງຄັນນະເນາະ ວ່າອັນເວົ້າພື້ນຈະໄປເຮັດຮັບຈ້າງຫັ້ນນະ ເຮົາຊິເມື່ອຍໂຕຂອງຕົວເອງກໍພໍແລ້ວແຫຼະ. ເຂົາເຄີຍໄດ໋. ເຂົາເຄີຍເດ້ເນາະ. ລາວຈະຕື່ມໃຫ້ຕະຫຼອດເດ້ພີ່ນ້ອງ ໂຕເລີກກິນໝົດລະຕື່ມເຮີນະ ຈົນມັນໝົດໃນກະສອບລາວພຸ້ນແຫຼະ. ມີແຕ່ຄວາຍໂຕພີໆທຸກຄົນເອີຍ. ນີ້ແຫຼະ ຫຍ້າມັນກໍຈະເຫັນແລ້ວ ເພາະວ່າເຂົາເຈົ້າຍັງບໍ່ທັນໄດ້ເຂົ້າໂສນ. ຫຍ້າມັນມົນໂຫບໍ່ ຍັງບໍ່ເຂົ້າໂສນນະ? ຫຍ້າມັນມົນໂຫບໍ່? ບໍ່ທັນໄດ້ຍາວ ແລ້ວກໍມີເດີນແດ່ ແລ້ວກໍມັນມີຫາງກາແດ່ເນາະ ກໍເລີຍລ້ຽງໄວ້ຖ້ານະທຸກຄົນນະ. ສາມເຮີກາ ເຮີຫຍ້າຍາວແດ່ໃນເດີນ. ເລິກເຖິກບັກໃຫຍ່ນີ້ ຄວາຍລະນະ. ໂອ້ ຂອງເຊີເຂົາອີກນະ ໂຕທີ່ເຄີຍກິນບໍ່ເປັນຫຍັງທຸກຄົນເອີຍ. ຫາງກາກໍໄດ້ປະໂຫຍດເດ້ນີ້. ເດີນບ້ານເກົ່ານະ. ຖືວ່າເຂົາຍ້າຍມາແລ້ວແຖວນີ້ເນາະ ຍ້າຍອອກບ້ານນອກພຸ້ນໄປຈັກເນາະ. ແນວມາແລ້ວເຮີ້ຍ ເປັນຖຽງນາເລີຍແຫຼະ. ອີກຈັກໜ້ອຍນີ້ຢ້ານໝົດເລີຍຕົ້ນພ້າວ ດຽວນີ້ເຂົາເຮັດນາໝົດເລີຍເນາະ. ແມ່ນ້ຳກໍຄື ຢູ່ ເຮີນາກັບບ່ອນດິນເຮືອນໃຜເຮືອນມັນໄດ໋ນີ້ເນາະ. ແມ່ນ້ຳກັບແມ່ນ້ຳໄຫຼ ມັນບໍ່ໄດ້ແຫ້ງບໍ່ແມ່ນ້ຳນີ້ນະ? ແຫ້ງ. ຍາມນັ້ນແຫ້ງເນາະ. ໄດ້ແຕ່ຍາມຝົນເນາະ. ຕົ້ນມາແລ້ວຄ່ຳ. ຍາມຝົນໄດ້ ຍາມແລ້ງມັນແຫ້ງ. ຫາຢູ່ແຕ່ໃນຖ້ຳພຸ້ນແຫຼະ. ເຊີເບັດກໍໄດ້ບໍ່ນີ້ນະ? ໄດ້. ພໍໄດ້ກິນຢູ່ເນາະ. ເຈົ້າລຸງເຂົາບັກຫຼາຍໆ ເຮືອນຜູ້ໜຶ່ງນະ ປາດເອີ ເຈົ້າລຸງເຕັມຢູ່ນະ ແນວຫາຢູ່ຫາກິນ ຫາປູຫາປາໝົດ. ແຖວທົ່ງນາ. ແຖວທົ່ງນາ. ເປັດເຂົາກໍປ່ອຍເລີຍແຖວນີ້ ມັນບໍ່ລົງເຮືອນນາເນາະ. ຈົບອີ່ຫຼີເປັດແຖວນີ້. ໝູກໍບໍ່ລົງບໍ່ ຄືເຫັນປ່ອຍຢູ່ນະ. ໂອ້ຍ ຍາມນັ້ນເຂົາຂັງ ຍາມເຂົ້າສຸກ. ຍາມເຂົ້າໝານຈັກໜ້ອຍເຂົາກໍຂັງຄືກັນເນາະ. ຫັ້ນນະທຸກຄົນເນາະ ໝູ່ບ້ານຜາຄາດ ຫຼື ຜາຫາດນີ້ ເປັນໝູ່ບ້ານທີ່ແປກທີ່ສຸດນະ. ເຖິງຈະມີວິວພູເຂົາທີ່ສວຍສົດງົດງາມ ແຕ່ວັດທະນະທຳທີ່ແປກໝູ່ນັ້ນກໍຄືຍາມດຳນາ ບັດນີ້ເຂົາ ເວລາຜູ້ເລີຈະຈ້າງເງິນຈ້າງຄຳນະ ຈະຈ້າງກາງຄືນທຸກຄົນເນາະ. ວັນລະແສນເນາະ ຖືວ່າຄາບລະແສນ ບໍ່ແມ່ນວັນລະແສນ ຄາບລະແສນ. 7 ໂມງ ແລະ ໂມງຕອນແລງນີ້ຫາ 11 ໂມງ 12 ໂມງ 100,000 ກີບທຸກຄົນ. ໃຜຈະມາ ມາໂລດເດີ. ຜູ້ເລີວ່າງ ມາໂລດ ເຂົາຮັບວ່ານ ເຂົາຈ້າງກັນແບບນັ້ນເດ້ ຄືເວົ້າແຫຼະພີ່ນ້ອງເອີຍເນາະ. ຈະບໍ່ໄດ້ຊ່ອຍເຫື່ອຊ່ອຍແຮງກັນ ບ້ານນີ້ຈ້າງໂດຍສະເພາະ ແຕ່ວ່າຈ້າງກາງຄືນ ຖ້າຈ້າງກາງເວັນ ຈະບໍ່ມີໃຜມາເລີຍ. ເຂົາດຳນາໃຜນາມັນ ດຳນາເພີນາມັນທຸກຄົນ. ອັນນີ້ຈະເປັນຂົວຂ້າມໄປມາລະຫວ່າງບ້ານຕໍ່ບ້ານ ພີ່ນ້ອງ ເຮືອນຕໍ່ເຮືອນໄດ໋. ເຂົາເຈົ້າກໍເຮັດດີແໜ້ນໜາຖາວອນ ລົດໃຫຍ່ກໍສາມາດໄຕ່ໄດ້ພຸ້ນແຫຼະນີ້ ສອງຊັ້ນພຸ້ນນະ ເຂົາເຮັດນີ້ສາມຊັ້ນທຸກຄົນ. ປູຄັກປູແນ່ ປູແທ້ປູວ່ານະ ແລ້ວກໍຈະແນມເຫັນພູເຂົາທີ່ສວຍສົດງົດງາມນີ້ ອ້ອມເລີຍນະ ພູເຂົາໄປທາງເລິກກໍເຫັນ. ຈຸດທີ່ປະທັບໃຈຫຼາຍທີ່ໄດ້ໂອກາດມາຢ້ຽມເຢືອນໝູ່ບ້ານຜູ້ໄທເຂດນີ້ນະທຸກຄົນນະ ເນາະ. ຮອດຍາມແລ້ງໄປນີ້ ເຂົາເຈົ້າກໍເລີ່ມເອົາງົວຄວາຍເຂົ້າແລ້ງແຫຼະ. ວ້າ ຂ່າເຂົາເຈົ້າກຳລັງປູກງາມນີ້ທຸກຄົນເນາະ ຂ່າເນາະ. ເຖິງຈະເປັນຊົນນະບົດ ແຕ່ແຖວນີ້ມັນມີຄົບບໍ່ໄດ້ ເຂົາປູກໂຊນເພີດໂຊນມັນທຸກຄົນເອີຍ. ປູກໂຊນເພີດໂຊນມັນນີ້ເຕັມຢູ່ນີ້. ໂອ້ ງົວເຂົາເຈົ້າທຸກຄົນ ເຂົາຍັງບໍ່ທັນເອົາເຂົ້າແລ້ງນີ້ພີ່ນ້ອງເອີຍ. ເຮັດໄປເລີຍແນວຜັກຄະ ປາ ແນວກິນແລງເລີຍນີ້ເນາະ. ຜັກຄະຖ້າລູກແກງເລີຍມື້ແລງນີ້ ປາ ເຕີປຸງອ່ອນຕະຫຼອດ. ເຂົາມາຂໍກັນກໍໄດ້ບໍ່ນີ້ນະ? ໄດ້. ຂອງເຈົ້າບໍ່? ຂໍກັນເນາະ. ຂໍ ຍັງບໍ່ໄດ້ຂາຍໄດ້ບ້ານເນາະໄດ້. ຄັນເຂົາເອົາເລື້ອຍໆ ແລ້ວມັນປົງເລື້ອຍໆ ໄດ້ກິນເລື້ອຍໆເນາະ. ກິນຕະຫຼອດປີເລີຍ. ໂອ້ ນີ້ແຫຼະພີ່ນ້ອງ ຍາມແລ້ງກໍຫົດເອົາ. ຫົດເອົາກໍປົງເນາະ. ລູກເພີ ລູກເຂີຍ ລູກຊາຍ ມີຫຍັງເລີຍ ລູກສາວແລ້ວໄປນັ້ນເລີຍເນາະ ໄປດຳນາ ໄປດຳນາ. ພີ່ນ້ອງເອີຍ ລາວກໍຫາແນວກິນໄວ້ຖ້າ ຂອງກິນກໍບໍ່ໄດ້ອຶດ ບໍ່ໄດ້ຢາກ ຫາກິນຖ້າ ບໍ່ໄດ້ຍາກບໍ່ໄດ້ຊ້າ ພີ່ນ້ອງເອີຍ ແຄມຕໍ່ໜ້າເຮືອນເລີຍ. ມັນແຊບກິນໄປ. ໂອ້ ມັນກໍສຸດຍອດແຫຼະ ແກງຜັກຄະນີ້ ແຊບ. ແຊບຢູ່ ພໍກິນ. ແມ່ເຖົ້າລາວຫູກາຍລາວ ມັນຈະເຂົ້າໃຈເທົ່າແຫຼະ. ຫູເລິກ ຫູເລິກ. ຫູເລິກເນາະ. ຜູ້ເຖົ້າ. ປົກກະຕິແຫຼະ. ແມ່ນະ ໄຂ້ຍັງແຂງແຮງຢູ່. ນີ້ແຫຼະພີ່ນ້ອງ ເກົ່າແກ່ເນາະ ຜັກຄະເກົ່າແກ່ ປູກຕັ້ງແຕ່ເຫິງແລ້ວນີ້ເນາະ. ເຫິງແລ້ວ. ເອົາດຸເທົ່າໃດແຮ່ງດີແຫຼະ ເອົາດຸເພິ່ນແຮ່ງປົງດຸ. ເອົາດຸແຮ່ງປົງ ແຮ່ງປົງຫຼາຍ. ອາຫານຫຼັກໆຂອງຊາວຜູ້ໄທ. ໜໍ່ໄມ້ເດ້ ໄປຫາທາງໃດຄືບໍ່ເຫັນກໍໜໍ່ໄມ້ແທ້ນີ້? ໜໍ່ໄມ້ກໍໜໍ່ໄມ້ກະຊະນັ້ນແຫຼະ ໜໍ່ໄມ້ນັ້ນ ໜໍ່ໄມ້ອັນອື່ນ. ໜໍ່ໄມ້ກະຊະຫຼາຍແທ້ນີ້ເນາະ. ໜໍ່ໄມ້ໄຜ່ກໍໄດ້ຢູ່. ໜໍ່ໄມ້ໄຜ່ ໜໍ່ໄມ້ໄລ່ຊິບໍ່ມີເນາະ. ໜໍ່ໄມ້ໄລ່ກໍໄດ້ ໜໍ່ໄມ້ກະແຊນກໍໄດ້ຢູ່ ມັນໄກ. ເອົ້າ ໄດ້ຄູ່ໜໍ່ໄມ້ກໍຄັກແລ້ວ ໄກກໍຢ່າແລ້ວ ມັນມີ. ມັນມີເນາະ. ນີ້ແຫຼະພີ່ນ້ອງເອີຍ ຈັ່ງພໍ້ຈັ່ງບໍ່ຍ້າຍອອກຈາກເທີແລ້ວ ມັນອຸດົມສົມບູນແລ້ວ ມີໝົດທຸກຢ່າງແຫຼະ. ມີທຸກຢ່າງໄດ້. ໜໍ່ໄມ້ກໍມີໝົດທຸກໜໍ່ໄມ້ ບໍ່ຈັກໜໍ່ໄມ້ໄລ່ ໜໍ່ໄມ້ບົງ ໜໍ່ໄມ້ກະຊະ ໄມ້ໄຜ່ ຊື້ກໍບໍ່ໄດ້ຊື້ ເນາະ ມີແຕ່ໄປຫາມາກິນເນາະ. ອາຫານຫຼັກໆ ພີ່ນ້ອງ ຖ້າວ່າເອົາຫຼາຍໄປແຮ່ງໄດ້ຫຼາຍ ແຮ່ງໄດ້ກິນຕະຫຼອດ. ຂອບໃຈຫຼາຍໆ ທີ່ໃຫ້ການສຳພາດໂອ້ລົມ. ລາວບໍ່ໄດ້ໄປດຳນາພີ່ນ້ອງເອີຍ ເຮືອລຸ ລາວໄປດຳແລ້ວ ພັກຜ່ອນແລ້ວເນາະ. ອາຫານຫຼັກໄດ້ກິນ ແນວກິນພ້ອມນີ້ຢູ່ກັບພີ່ນ້ອງ. ໝູພີ່ໆ ພີ່ນ້ອງ ເກີເຊີຫ້າງໝູ ເຂົາເອີ້ນວ່າຫ້າງເກົ່າແກ່ໂລດໄດ໋ນີ້. ຫ້າງໄໝໂລດໄດ໋ນີ້. ຫ້າງໄໝ ເນາະ ໄໝດູ່ໄໝແດງແຕ່ກີ້. ແມ່ກັບລູກທຸກຄົນ ເປັນຕາແພງອີ່ຫຼີທຸກຄົນ. ໝູຫຼາຍເດີບ້ານນີ້ເດີ. ໄດ້ລູກໃໝ່ເດ້ນີ້ ເຫັນບໍ່? ຈັກເຂົາເອີ້ນແນວໃດເນາະ ຜູ້ໄທເຂດນີ້ເນາະ. ເອີ້ນຄືດຽວນັ້ນແຫຼະ. ໂອ້ ທຳມະຊາດຍາມແລ້ງພີ່ນ້ອງເອີຍ. ອັນນີ້ຈະເປັນອັນວັດ ວັດບ້ານຜາຫາດ ຜາຄາດທຸກຄົນເນາະ. ຍາມແລ້ງໆ ເຂົາເຈົ້າກໍຍ່າງມາແຕ່ນານີ້. ຈະວ່າໄດ້ແນວມາກິນນຳບໍ່ຈັກແຫຼະພີ່ນ້ອງເອີຍ ຜູ້ໄທເຮົາແຖວນີ້ເນາະ. ຍ່າງແຊວໆມາພຸ້ນ. ໄດ້ໄປໃສນີ້ນະ? ກະປູ ກະປູນານີ້. ໂອ້ ໄດ້ເອົາກະປູແດງຜູ້ບ້ານເຮົາເນາະ. ມັນຂຶ້ນບໍ່? ຂຸດເອົາບໍ່? ແລ້ວລະດຳໄຮ່ດຳນານະ. ແລ້ວ. ໂອ້ ແລ້ວໄວເນາະ. ນີ້ແຫຼະຄືພາບບັນຍາກາດທີ່ບ້ານຜາຄາດ ເມືອງໄຊບົວທອງ ແຂວງຄຳມ່ວນ. ພີ່ນ້ອງເຮົາກໍໄດ້ມາສຳຜັດຕົວຈິງແລ້ວນະ. ເຖິງຊິເປັນຍາມໄຮ່ຍາມນາເນາະ ແຕ່ວ່າວິວທຳມະຊາດ ພູຜາປ່າດົງ ພູຜາປ່າເຂົາ ຮູບເຂົາທີ່ສວຍສົດງົດງາມເນາະ ເຮົາໄດ້ມາສຳຜັດແລ້ວພີ່ນ້ອງເອີຍ. ເອົາ ກໍຊິມີພຽງເທົ່ານີ້ລະພີ່ນ້ອງເອີຍ. ແນວໃດກໍຕິດຕາມ EP ຕໍ່ໄປ ຖ້າໄດ້ໂອກາດມາເນາະ ເຮົາກໍຊິໄດ້ກັບມາອີກຄັ້ງນະທຸກຄົນນະ. ແລ້ວກໍຂໍຂອບໃຈຫຼາຍໆ ທີ່ສະຫຼະເວລາມີຄ່າມາຕິດຕາມຮັບຊົມເນາະ. ຊິມີຊ່ຳນີ້ລະພີ່ນ້ອງ ຕິດຕາມ EP ຕໍ່ໄປກັນແລ້ວກັນເດີພີ່ນ້ອງເດີ.